ບັນດາສາຍໂຕ ມັນຕໍ່ລຽນຕໍ່ຂະໜານເນາະ ບັນດາແຜ່ນນີ້ນະ ມາຈຸ້ມກັນຢູ່ນີ້ ແລ້ວຈະຕໍ່ອອກຈາກນີ້ໄປຫາ ຜ່ານຄອນໂທນນີ້ ຄວາມໝາຍວ່າອອກນີ້ເນາະ ເຮົາເວົ້າເມື່ອກີ້ອອກຈາກໂຊລ່າມາຜ່ານຄອນໂທນ ຄອນໂທນແລ້ວ ອອກຈາກຄອນໂທນມັນຈະມີນີ້ ເຮົາສັງເກດເບິ່ງຢູ່ນີ້ ມັນຈະບອກເຮົາໝົດຢູ່ນີ້ນະ ມັນຈະເປັນ PV ເນາະ ໂຊລ່າມັນຈະບອກໃຫ້ ສະເພາະເຄື່ອງ ມັນຈະມີຫຼາຍລຸ້ນເນາະ ລຸ້ນນ້ອຍ ລຸ້ນນ້ອຍລະນີ້ນະ 32 ຈະເປັນບອກເຮົາໝົດຢູ່ນີ້ນະ ເຮົາກໍບອກຕາມຂົ້ວ ບໍ່ໃຫ້ມັນຕິດຂົ້ວນະ ລົບ ລົບ ແຕ່ລົບ ບວກ ແຕ່ບວກ ບວກນີ້ເນາະ ສຳຄັນນະ ລະຜ່ານນີ້ເນາະ ແບັດເຕີຣີ ແບັດເຕີຣີຄວາມໝາຍມາສາກໝໍ້ໄຟເຮົາ ຕ້ອງຕໍ່ມາຫາສາກໝໍ້ໄຟ ແລ້ວກໍມັນຈະມີອັນພວກອັນສັນຍະລັກ ພວກດອກໄຟພວກຫຍັງເນາະ ພວກໂຫຼດພວກນີ້ ເຂົາເອີ້ນໂຫຼດຕົວນີ້ນະ ໂຫຼດກະຕຸກກິນໄຟ. ເຮົາສາມາດຕໍ່ຈາກນີ້ໄປໃສ່ດອກໄຟນີ້ໄດ້ເລີຍ. ແມ່ນແຫຼະ ນີ້ແຫຼະຕໍ່ດອກໄຟຕົວນີ້ແມ່ນບໍ່ນີ້? ແຕ່ວ່າດອກໄຟ 220 ແຕ່ວ່າສະເພາະ DC ເນາະ ສະເພາະ DC ມັນເປັນພວກ LED ໃສ່ມາຕໍ່ໃຫ້ເລີຍ ແຕ່ຕົວນີ້ມັນເປັນກິນໄຟເປັນ AC AC ຕ້ອງມາຜ່ານອິນເວີເຕີ ອິນເວີເຕີ ລືມໂຕ ອອກຈາກຫັ້ນມາແລ້ວມາຜ່ານ ມັນຈະມີເສັ້ນເນາະ ມາຜ່ານຫາແບັດເຕີຣີເນາະ ສາກແບັດເຕີຣີ ແບັດເຕີຣີແລ້ວມັນຈະມາຫານີ້ ນີ້ເລີຍ ຈາກອອກນີ້ເປັນ AC ແລ້ວ ເບື້ອງອິນພຸດ ເບື້ອງນີ້ອິນພຸດ ຄືຂ້ອຍເວົ້ານະ ມີຜູ້ໜຶ່ງຖາມວ່າ ຈະຕໍ່ຈາກ DC ນີ້ ຈາກແບັດເຕີຣີຕົວນີ້ ຫາຈັບບໍ່ເປັນຫຍັງໄຟນີ້ນະ ແລ້ວອອກເບື້ອງນີ້ແລ້ວບໍ່ ເຮົາຫ້າມຈັບເດ້. ຕົວນີ້ເປັນຕົວດັບຊື່ ຄອນເວີດ ປ່ຽນໄຟຈາກ ເວລານີ້ມັນເປັນກະແສກົງ ຈາກອັນ DC ຢູ່ໝໍ້ໄຟອອກມານີ້ເປັນ DC ເປັນບວກລົບ ເຄີຍເວົ້າວ່າຫ້າມທີ່ສຸດ DC ນີ້ສຳຄັນ ບໍ່ໃຫ້ສະຫຼັບຂົ້ວ ບໍ່ໃຫ້ຕິດຂົ້ວໃນຕໍ່ໄປ. ເບິ່ງເຂົ້າມານີ້ ເບື້ອງອັນອິນເວີເຕີເຮົານີ້ ມັນຈະບອກເຮົານີ້ ບວກລົບ ເຮົາກໍເຂົ້າບວກລົບຕາມຕົວນີ້. ຄັນສະຫຼັບຂົ້ວນີ້ອາດຈະມີລະເບີດ ບໍ່ລະເບີດໄດ້ນີ້. ແຕ່ເວລາອອກມານີ້ເປັນ AC ເວລານີ້ AC ເວລາເບື້ອງນີ້ອິນພຸດເນາະ ເຂົາເອີ້ນອິນພຸດ ອິນພຸດຈາກແບັດເຕີຣີໝໍ້ໄຟນະ ເຂົ້າມານີ້ມັນຈະເປັນ DC ບວກລົບ. ເບື້ອງທາງອອກ ເບື້ອງອິນພຸດ ເບື້ອງເອົາພຸດ ເອົາພຸດ ຄວາມໝາຍພວກປລັກນີ້ນະ ຊັອກເກັດ ພວກນີ້ຊັອກເກັດ ມັນອອກນີ້ມັນຈະບໍ່ ເຂົາບໍ່ເອີ້ນບວກລົບແລ້ວເບື້ອງນີ້ນະ ມັນຈະເປັນອັນ ມັນມີນິວຕຣອນ ເປັນເນີດ ເນີດແລ້ວກໍຟ້າເນາະ ເຟສ ເປັນເຟສນະ ເປັນ AC ແລ້ວນີ້. ອອກມານີ້ຈະເປັນໄຟ 220 ນີ້ນະ ຫ້າມຈັບ ອອກນີ້ ປັກສຽບຕົວນີ້ເປັນ 220 ແລ້ວ ອອກມານີ້ຖືວ່າຈັບບໍ່ໄດ້ ມັນຈະຊັອດເອົາແລ້ວ ເປັນ AC ແລ້ວ ອອກມານີ້ນະ. ກໍລະນີນີ້ ເຮົາເວົ້າວ່າເຄື່ອງໃຊ້ເຮົາເປັນ AC ເນາະ ແຕ່ເວົ້າເນາະ ກໍລະນີເຮົາ ເຄື່ອງໃຊ້ເຮົາບໍ່ແມ່ນ AC ເຮົາ DC ເຮົາຈະຕໍ່ຈາກແບັດເຕີຣີນີ້ໄປໃຊ້ງານເລີຍ ຫຼືວ່າເອົາຢູ່ນີ້ກໍໄດ້ ອັນດຽວກັນ ອັນດຽວກັນ ໄປໃຊ້ງານ. ກໍເຈຈະໄດ້ແລ້ວກໍເຈຈະໄດ້ ເດໄຕຈະໄດ້. ມັນຈະຜະລິດກະແສໄດ້ດີເນາະ ມັນຈະຢ້ານ ແຕ່ວ່າຄັນເຮົາບໍ່ມີຄອນໂທນນີ້ເຮັດໃຫ້ເຄື່ອງໃຊ້ມັນຈະບໍ່ແມ່ນເຄື່ອງນ້ອຍໆ ເຮົາໄປໝູນໃຊ້ກັບອັນອື່ນນະ ປົກກະຕິແລ້ວເຮົາຈະບໍ່ໃຫ້ຂາດຕົວນີ້ ຄອນໂທນນີ້ຕ້ອງມີ ຄືອັນນີ້ນີ້ ຢູ່ນີ້ເນາະ ເຄີຍເວົ້າໃນປ້ອງກັນຕົວນີ້ນະ ຂອງມັນປ້ອງກັນກະແສຈາກແບັດເຕີຣີນີ້ນະ ເວລາຕົວນີ້ບໍ່ມີແສງຄວາມມືດ ຍ້ອນກັບມາ ແບັດເຕີຣີຍ້ອນກັບມາ ມັນຈະຜ່ານຄອນໂທນນີ້ກ່ອນເນາະ ຄັນບໍ່ມີນີ້ມັນຈະກັບມາຫານີ້. ເບິ່ງ AC ເບິ່ງ DC ແທກໄປເອົາ ແທກໄປເຂົ້າຕິ ແທກໄຟເບິ່ງດູ ໄຟ DC ຕິ ແທກ DC ນີ້. ສຳລັບແທກໄຟນຳວົງດິຈິຕອນເນາະ ມັນຈະບໍ່ກ່ຽວວ່າຈະໃຊ້ສາຍບວກສາຍລົບເນາະ ແຕ່ເອົາວົງເຂັມ ເອົາມາ ໂຊລາ 13.5.6 ວົງດິຈິຕອນນີ້ເອົາປີ້ນຊ້າຍປີ້ນຂວາບໍ່ມີບັນຫາ ສຳຄັນແຕ່ວ່າເວລາໂຕນີ້ເນາະ ຄືຫຼັກການຂອງອັນນີ້ເນາະ ແດງຈະເປັນບວກເນາະ ດຳເປັນລົບເນາະ ແຕ່ວ່າລະບົບໄຟຈີນມັນຕ່າງອີກ ດຳເປັນບວກ ຟ້າເປັນລົບ ມັນບໍ່ຄືກັນເນາະ ສາຍໄຟເນາະ ຈະໄປຫຼົງວ່າອັນນີ້ ທຳມະດາຂອງລະບົບຂອງອາເມລິກາມັນຈະ ອັນນັ້ນແດງເປັນບວກ ດຳເປັນລົບຂອງເຂົາເນາະ ແຕ່ວ່າຈີນມັນເຮັດຕ່າງຫາກ ດຳເປັນບວກ ຟ້າເປັນລົບ ມັນກໍຕ່າງກັນ ມັນຈະບໍ່ຄືກັນ ມັນຈະສຳຄັນເນາະ ເອົາມິເຕີນີ້ເປັນຫຼັກ ຖ້າວ່າມິເຕີ ກໍລະນີມິເຕີເນາະ ດຳ ເອົາດຳນີ້ໄປຈັບບວກແມ່ນບໍ່ ດຳຈັບບວກມັນກໍຈະອອກຄ່າລົບ ຄ່າລົບ ສັງເກດວ່າອັນນີ້ມັນບວກ ອັນນີ້ມັນລົບເນາະ ເປັນມິເຕີກໍຈະເປັນ ຖ້າວ່າຈັບຖືກເນາະ ເຈົ້າຈັບຖືກນະ ມັນກໍຊິບອກວ່າ ຄັນວ່າບໍ່ມີຄ່າລົບຂຶ້ນມານີ້ ໝາຍຄວາມວ່າແດງກໍຈະເປັນບວກ. ຖ້າກໍລະນີເຂົາບໍ່ໝາຍ ມັນຄືບວກ. ລະບົບປ້ອງກັນດີແລ້ວ ອັນນັ້ນຕົກເຂັມມັນອັນຕະລາຍນະ. ຕົກເຂັມຄັບ ຄືລົງມັນ ຢ້ານໄໝ້ເຄື່ອງນະ ມີຄອຍຄົນລວດນ້ອຍໆຢູ່ໃນ ອັນດິຈິຕອນດຽວນີ້ມັນທັນສະໄໝ. ຈອບດຽວເຂົາ ເຂົ້າເບິ່ງກໍໄດ້ ເຂົ້າໂລດ ເຂົ້າໄດ້ ໜ້າທີ່ຂອງມັນປ້ອງກັນ ບໍ່ ເວລາຂາຈະປ້ອງກັນຕົວກໍໄດ້ນະ ແບັດເຕີຣີຈະຍ້ອນກັບ.